ອ້າຍເຮັດເປັນບໍ່? ເຈົ້າເຮັດເປັນບໍ່? ເຮັດອັນນີ້ບໍ່? ແມ່ນໆ ເຮັດກະຕຸບນີ້ໆ ກະຕຸບແບບນີ້ເປັນບໍ່ເຈົ້າ? ເອົາ ບາງເທື່ອເປັນຢູ່ ບາງເທື່ອເປັນຢູ່ ເຄີຍເຮັດຢູ່ ສ່ວນຫຼາຍ ເຮືອນເຈົ້າເດ້ຊະ ເຈົ້າໃຜເຮັດ ເຈົ້າບໍ່ເຮັດ? ເຮັດເອງນັ້ນແຫຼະ. ໂອ້ ຖືວ່າສຸດຍອດແລ້ວຊະ ໃຫ້ອ້າຍເພິ່ນນີ້ແຫຼະເປັນຊ່າງພີ່ນ້ອງ ເຫັນແລ້ວ ເຫັນແລ້ວ ບໍ່ໄດ້ ພໍໄດ້ຢູ່ເນາະ ເປັນຊ່າງແລ້ວພີ່ນ້ອງ ຖ້າອ້າຍໄດ້ເຮັດເປັນບໍ່? ບໍ່ ບໍ່ເປັນຊ້ຳ ມີແຕ່ອ້າຍເພິ່ນເປັນເນາະ ມີແຕ່ວ່າມາຈັບມາຊ່ອຍເພິ່ນເນາະ ໂດຍ ທີມງານກໍຊິມາຈັບຊ່ອຍຄືກັນຫັ້ນແຫຼະ ມາເບິ່ງມາແຍງນຳກັນຫັ້ນແຫຼະ ໂດຍ ກໍບໍ່ໄດ້ປະໄດ້ຖິ້ມດອກພີ່ນ້ອງ ບໍ່ໄດ້ໃຫ້ອ້າຍເພິ່ນເຮັດຜູ້ດຽວ ກໍຫຼາຍຜູ້ຫຼາຍຄົນແຫຼະຊິມາຈັບມາຍໍຊ່ອຍເນາະ ໂດຍ. ເອົາເນາະພີ່ນ້ອງ ຕອນນີ້ກໍປາໂຕ ຢືນສະຫຼຸດສັບລາບ ເອົ້າ ສະບາຍດີເດີ ສະບາຍດີ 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 ໂອ້ຍ ໄປທາງໃດ ມາທາງໃດອັນນີ້ ຮະ ບໍ່ ປຶກສາເລື່ອງ ໂອ້ ບ່ອນທີ່ຢູ່ນີ້ແຫຼະ ເພິ່ນ ມື້ນີ້ເຂົ້າມາປຶກສາເນາະ ໂດຍ ໂດຍ ເອົາ ສະບາຍດີທາງບ່າວພອນນຳເດີ ເປັນຈັ່ງໃດບ່າວພອນ ເຮັດແນວໃດ ເດີນເລື່ອງແບບໃດ? ເພາະວ່າຖ້າວ່າມື້ອື່ນນີ້ຊິບໍ່ທັນເພິ່ນວ່າ ໂອ້ ເພື່ອຊິຕັດໄມ້ ເພື່ອຊິຕັດໄມ້ອີກ ໄປຫາຫຍັງຫັ້ນນະ ອໍ ໂດຍ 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 ເຂົາບໍ່ຢູ່ເລີຍ ເນາະ ກໍມີແຕ່ວ່າຖ້າບໍ່ທັນກໍມື້ຮືເນາະ ມີແຕ່ທາງເຈົ້າຫາໄມ້ ຕັດໄມ້ໄວ້ກ່ອນ ວັດມື້ໜຶ່ງ ມື້ໜຶ່ງທັງອອກມາ ມາເຮັດເລີຍ ເສົານະສີ່ຕົ້ນເນາະ ຊິເຮັດກະເທີບແບບນັ້ນແຫຼະ ເຮັດແບບນັ້ນບໍ່? ໂອ້ ມຸງສັງກະສີບໍ່ ບ່າວພອນ? ແມ່ນ ມຸງສັງກະສີ ແລະ ຜ້າຄາຕາ ແບບຊົ່ວຄາວຫັ້ນນະ ບ່າວນ້ອຍ ຖ້າວ່າເຮັດແບບນີ້ກໍຕ້ອງໃຊ້ເວລາອີກ ໃຊ້ເວລາແດ່ເນາະ ມີແຕ່ວ່າທາງເຈົ້າຫາກຽມໄມ້ມາເລີຍເນາະ ໄມ້ນີ້ໄປຂໍບໍ່ ຫຼືວ່າຈັ່ງໃດໄມ້? ຄືບໍ່ໄດ້ຂໍ ໄປເອົາໃນພື້ນທີ່ນາຂອງຂ້ອຍກໍໄດ້ ໄປເອົານີ້ແຫຼະ ໄມ້ເຢັນລຳເນາະ ເຮົາໄປຊ່ວຍເພິ່ນຢູ່ດອກ ໂອ້ ເອົາພີ່ນ້ອງ ເວລາເຮັດນີ້ເຈົ້າກໍຊິມານຳຢູ່ບໍ່? ມານຳເພິ່ນບໍ່? ມາ ຢູ່ ນີ້ແຫຼະພີ່ນ້ອງເນາະ ກໍເພິ່ນກໍ ທາງອ້າຍເພິ່ນກໍອາໄສເພິ່ນມາຕະຫຼອດເນາະ ໂດຍ ບໍ່ວ່າຊິເປັນລົດຈັກລົດໄຖ ໂດຍ ເພິ່ນກໍມັນມານຳພາມາຕະຫຼອດ ໂດຍ ເອົາໄປຕະຫຼາດວ່າຊັ້ນຊະພີ່ນ້ອງເນາະ ໂດຍ ກະເຮັດກະທ່ອມແບບນັ້ນເນາະ ກະນອນໄດ້ ໂດຍ ນອນໄດ້ ແມ່ນໆ ແບບນັ້ນແຫຼະ ມື້ອື່ນຊິບໍ່ທັນເດີພີ່ນ້ອງເອີຍ ບໍ່ທັນ ເພາະວ່າມັນຕ້ອງໃຊ້ເວລາເດ້ນະ ເພື່ອເຮົາອອກມາແຕ່ພຸ້ນ ເຮົາໄປຕັດໄມ້ອີກຕອນເຊົ້າ ອອກມາອີກ ຕັດໄມ້ມາເພື່ອຕັດແລ້ວກໍປະດັບບ່າຍ 1 ພຸ້ນເນາະ ເພື່ອອອກມາ ເພື່ອມາສົ່ງໄມ້ກໍພໍດີຕອນແລງ ແມ່ນ ມື້ອື່ນເຊົ້າພຸ້ນແຫຼະ ມື້ຮືຈັ່ງໄດ້ເຮັດ ເອົາມາພີ້ກໍ ເອົາ ຮອດທີ່ ເມື່ອຍ ຊິນັ່ງເຊົາເມື່ອຍກ່ອນເນາະ ຂັບລົດໄຖອີກເນາະ ນີ້ໄປ ບ່ອນຊິກະຕັ້ງກະທ່ອມກໍຄືບ່ອນນີ້ເລີຍ ບ່ອນນີ້ເນາະ ບ່ອນມັນສູງໆເນາະ ບ່າວພອນເນາະ ທີ່ວ່ານ້ຳບໍ່ໄຫຼບໍ່ພັດຫັ້ນແຫຼະ ມັນບໍ່ລົ້ມວ່າຊັ້ນຊະ ເອົ້າ ບ່ອນນີ້ເລີຍນີ້ ບ່ອນ ນີ້ລະ ພໍດີ ກົບດັນໄປກ່ອນ ກົບດັນໄປກ່ອນວ່າຊັ້ນຊະເນາະ ແຕ່ວ່າທາງອ້າຍແກ້ວເພິ່ນກໍວ່າ ຖ້າມີງົບທີ່ມັນເຫຼືອຊື້ດິນກໍຊິໄດ້ຖົມດິນຄືເກົ່າ ແຕ່ບໍ່ຮູ້ວ່າ ອັນນ່າ ລົດເພິ່ນຍັງຕົກດິນຂາຍຢູ່ບໍ່ຕອນນີ້ ເພາະວ່າມັນເຂົ້າລະດູຝົນແລ້ວ ບັນຫາແຕ່ໂຕນີ້ ປະມານ 15 ລົດອ້າຍ ປະມານ 15 ລົດກໍຊິໄດ້ພຽງຈາກໂຕນີ້ເລີຍ ແມ່ນ ໆ ກໍອາດຈະບໍ່ສ່ຳນ້ອງເບີຍປານໃດ ອາດຈະຫຼຸດໜ້ອຍໜຶ່ງ ປະມານ 15 ລົດ ແຕ່ຊິ ບ່າວພອນກໍຊິຕິດຕໍ່ຫາໃຫ້ດອກ ຕິດຕໍ່ລົດເພິ່ນໃຫ້ກ່ອນ ແຕ່ກະທ່ອມນີ້ຈັ່ງໃດກໍຕ້ອງປຸກກ່ອນເນາະ ໂດຍ ແມ່ນ ພໍໄດ້ຢູ່ກ່ອນ ແມ່ນລະ ພໍໄດ້ຫຼົບຝົນແດ່ ແຕ່ພາຍຸເຂົ້າມາກະຊິດີກວ່າກະທ່ອມຢູ່ບ່ອນ ດີກວ່າຢູ່ພຸ້ນອີກ ເພາະວ່າອັນນີ້ຊິໃຊ້ສັງກະສີ ແລະ ຜ້າກະຕ່າ ຕອກຕະປູຢ່າງດີເດ້ ໂດຍ ແມ່ນໆ ຊິໃຊ້ປະມານມື້ໜຶ່ງ ກໍເລັ່ງໆມືກໍໄດ້ຈະແລ້ວຢູ່ເນາະ ແມ່ນໆ ຕຽມໄມ້ຕຽມຫຍັງມາ ສະຫຼຸບແລ້ວກໍເປັນມື້ຮືເນາະ ໂດຍ ເປັນມື້ຮືວ່າ ຊັ້ນ ມື້ອື່ນກໍຊິໄປຫາຕັດໄມ້ກ່ອນ ແມ່ນ ເຮົາວ່າຊິຕັດໄມ້ໄປນຳມື້ອື່ນ ເພື່ອຊິອອກມາອີກກໍ ມັນຫຼາຍຖ້ຽວເນາະ ຫຼົບໄປຫຼົບມານະນ້ອຍເນາະ ມັນກໍຍາກໆອີກພີ່ນ້ອງເອີຍ ວ່າຊັ້ນ ຢ້ານບໍ່ໄດ້ຢູ່ອີກ ຢ້ານບໍ່ໄດ້ຢູ່ອີກ ໃຊ້ເວລາເນາະ ໃຊ້ເວລາຢູ່ແລ້ວ ໄປເຮັດເຮືອນນ້ອຍໆເນາະ ກະต๊ອບນ້ອຍໆ ວ່າມີໄມ້ແຖວນີ້ ອັນນີ້ແຕ່ວ່າມັນເປັນໄມ້ເພິ່ນເນາະ ເພິ່ນຫ້າມເດ້ ບໍ່ໃຫ້ຕັດ ເພິ່ນໄໝໄດ້ພີ່ນ້ອງເອີຍ ເພາະວ່າເຂດຫວງຫ້າມ ແມ່ນ ຖ້າຊິຕັດໄມ້ນີ້ຕັດຢູ່ໃສບາດນີ້ ຖ້າສົມມຸດວ່າມື້ນີ້ ມື້ອື່ນ ບໍ່ ໝາຍເຖິງວ່າໄມ້ໃຜ ຊິໄປຕັດໄມ້ໃຜ ໄມ້ອ້າຍນີ້ບໍ່? ອໍ ທາງອ້າຍເພິ່ນນີ້ເນາະ ໂດຍໆ ໄມ້ຄົນອື່ນກໍບໍ່ກ້າຕັດຄືກັນ ແມ່ນໆໆ ໂດຍ ສະຫຼຸບແລ້ວກໍຄືເປັນມື້ຮືເອົາໄມ້ທາງອ້າຍ ອ້າຍຫຍັງເກາະຊື່ເຈົ້າ ຂໍອະນຸຍາດຖາມ ແສນຄຳ. ອ້າຍແສນຄຳເນາະ. ໂດຍ ໂອ້ ພີ່ນ້ອງເອີຍ ລາວກໍມີຈິດໃຈດີ ໃຈງາມວ່າຊັ້ນຊະ. ກໍ ໂອ້ ຕັ້ງແຕ່ລົດຈັກພຸ້ນແຫຼະ ມາເບິ່ງດິນນີ້ກໍໄດ້ ລາວກໍບຸກໄຮ່ບຸກນາມາ ພະລາດເຕີ ພະລາດເຕີ. ໂດຍ ຄັນແມ່ນຍາມຝົນ ຫ້ວຍ ພາກັນກິ້ງລົງໜອງ. ແມ່ນ ບໍ່ໄດ້ເດ້ເນາະ. ໂດຍ ໂອ້ຍ ເມື່ອກີ້ນີ້ກໍເກືອບ ລົດ ເກືອບບໍ່? ເກືອບບໍ່ຂຶ້ນ ໄປໃນໄຮ່ນານັ້ນນະ. ເອົ້າ ແມ່ນບໍ່? ເອີ ໂດຍ ມັນພະລາດ ມັນລື່ນນະ. ແມ່ນແຫຼະ ມັນລື່ນ ມັນພະລາດ. ຊ່ວງນີ້ ບໍ່ວ່າໃຜດອກ ໃຜຊິຊຽນສ່ຳໃດກໍ ໂອ້ ພະລາດ. ຊ່າງມັນແຫຼະ ໃຜວ່າເກັ່ງບໍ່ເກັ່ງກໍແລ້ວແຕ່ແຫຼະ ຂັບລົດໄຖ ມັນມື່ນມັນຫຍັງເນາະ ແຮ່ງລົດໃຫຍ່ແຮ່ງໄປບໍ່ໄດ້ແລ້ວ. ແມ່ນແຫຼະ ມື້ອື່ນຖ້າຝົນບໍ່ຕົກນີ້ອາດຊິດີເນາະ. ຄັນວ່າຝົນຕົກນີ້ ໂອ້ ຢາກລຳບາກຢູ່ເດ້ ໄປຕັດໄມ້ຕັດຟືນ. ໂດຍ ບາດນີ້ບັດແກ່ອອກມາກໍ ໂອ້ ຫຼົ່ມເນາະ. ໂດຍ ຈັກຊິເປັນຈັ່ງໃດພີ່ນ້ອງເອີຍ ກໍຟັງເບິ່ງຕອນຕໍ່ໄປຫັ້ນແຫຼະເນາະ. ໂດຍ ຕອນນີ້ກໍກຳລັງຈະເຂົ້າໄປເນາະ ກຳລັງຈະກັບໄປ ເພາະວ່າຝົນໄດ້ຕົກໄປແລ້ວເທື່ອໜຶ່ງພີ່ນ້ອງເນາະ. ໂດຍ ຖ້າວ່າຕອນແລງກໍບໍ່ຮູ້ວ່າມັນຊິຕົກຫຼືບໍ່ຕົກ ກໍຫ້າມດິນຫ້າມຟ້າຫ້າມຝົນບໍ່ໄດ້ເນາະ. ໂດຍ ໃຜຊິໄປຫ້າມໄດ້? ແມ່ນ ຫ້າມແນວຫ້າມບໍ່ໄດ້. ໂອ້ ຂອງທຳມະຊາດມັນເນາະ. ເອີ ຄຳຫ້າມ ຂອງທຳມະຊາດ ຂອງ ແມ່ນແຫຼະ ທຳມະຊາດຫ້າມບໍ່ໄດ້ເດ້. ໂດຍ ຖ້າວ່າຫ້າມລູກຫ້າມເມຍໄປພຸ້ນໄປພີ້ລະໄດ້ ກໍຍັງໄດ້ຢູ່. ແມ່ນ ຫ້າມລູກໄປ ແຕ່ບໍ່ຢາກໄດ້ຄືກັນນັ້ນແຫຼະ. ສົມມຸດເອົາລູກໄປຫຼິ້ນຫ້າມໄດ້. ໂດຍ ແມ່ນ ແມ່ນໆໆ ຂອງທຳມະຊາດມັນ ຂອງທຳມະຊາດ ຂອງອັນນັ້ນ ຄືແດດແຫຼະເນາະ ແດດ ແມ່ນ ບົດແມ່ ບົດແມ່ ບົດເດ້ ບໍ່ມີຂີ້ມີກໄປຄຸມມັນເດ້ ບົດ. ຖ້າບໍ່ຮອດຍາມເພິ່ນບົດກໍ ໃຫ້ ບົດ ຮອດຍາມບົດ ໃຫ້ມັນແດດກໍຄືບໍ່ແດດອີກແລ້ວນີ້. ເອີ ຄືວ່າແຫຼະ ຄົນເຮົາພີ່ນ້ອງເອີຍ ບາງຄົນບໍ່ຢາກໄດ້ແດດ ບາງຄົນບໍ່ຢາກໄດ້ຝົນ. ແມ່ນ ບາງຄົນກໍຕິເທວະດາ ຈັກຊິຕິແນວໃດເນາະ. ເພິ່ນກໍບໍ່ຈັກຊິເອົາໃຈໃຜ ຄົນເຮົາກໍໄດ້ເນາະ ຂະລຸກຂະລົນແຮງເລີຍ ເທວະດາກໍຈົນປວດຫົວພຸ້ນແຫຼະ. ເອີ ແມ່ນ ບາງຄົນກໍຕາກຜ້າ ດ່າ ຝົນເຮັດຫຍັງ ບາງຄົນວ່າຢາກໃຫ້ແດດ ຂ້ອຍຕາກອັນນັ້ນຕາກນີ້ ບາງຄົນຢາກປູກຝັງ ຢາກເຮັດໄຮ່ເຮັດນາ ບາດນີ້ ເອົ້າ ປູກໝາກໄມ້ຕົກນະແມ່ ວ່າແດດເຮັດຫຍັງ. ມີແຕ່ແນວຜິດ ມີແຕ່ແນວຜິດ. ໂອ້ ພວກຂ້າເພິ່ນ ຫ້ວຍ ຢ່າໃຫ້ຝົນຕົກຊະເນາະ. ເອີ ແມ່ນ ເພິ່ນ ຂາຍຂອງບໍ່ໄດ້ອີກ ເອົາມາ ຂາຍຂອງ ໄປເດ້ ຂາຍຂອງບໍ່ໄດ້. ແມ່ນ ກໍຕາມລະດູການຫັ້ນແຫຼະ ເພິ່ນເຮັດຖືກແລ້ວເນາະ. ແມ່ນ ແມ່ນບໍ່ອ້າຍ? ມີແຕ່ຄົນເຮົາແຫຼະເຮັດການເວລາບໍ່ຖືກເພິ່ນຊື່ ໆ. ແມ່ນ ຄືຍາມເພິ່ນກໍຍາມເພິ່ນນີ້ ຍາມຝົນກໍເປັນຍາມເພິ່ນ. ໂດຍ ຖ້າວ່າຍາມແລ້ງກໍເປັນຍາມແລ້ງ. ແມ່ນ ຖ້າມັນຊິແດດຊິຝົນແຕ່ລະມື້ລະມື້ ມັນກໍເປັນໄປບໍ່ໄດ້ ເພິ່ນເຮັດຖືກແລ້ວ ທາງເທວະດາເພິ່ນກໍໄດ້ ພີ່ນ້ອງເອີຍ. ປາກົດການທຳມະຊາດຊະເນາະ. ໂດຍ ເອົາລະ ອາມິກະມີແຕ່ວ່າລໍມື້ຮືເນາະ. ໂດຍ ໄດ້ເຈີກັນພີ່ນ້ອງເອີຍ ໄດ້ເຮັດຕູບເຮັດກະຕ໊ອບນີ້ແຫຼະພີ່ນ້ອງ. ເຮັດສີ່ເສົາບໍ່? ສີ່ ສີ່ເສົາເນາະ. ໂດຍ ເບິ່ງຄືຊິເຮັດແບບຊີ້ແຫຼະເນາະ. ໂດຍ ແບບກໍເຕີມເອົາຜ້າກະຕາດກ່ອນ. ອັນນີ້ຍາວຈັກແມັດ? ອັນນີ້ກໍບໍ່ຮູ້ກັນ ເພາະວ່າທາງອັນບ່າວຫຼ້າເພິ່ນເຮັດເນາະ ກໍບໍ່ໄດ້ຖາມທີມງານ ກໍປະມານ 4-5 ແມັດນີ້ແຫຼະ ປະມານນີ້ແຫຼະ ປະມານ 4 ແມັດກໍຊິຮອດກໍໄດ້ເນາະ. ເຈົ້າວ່າຮອດບໍ່ 4 ແມັດ ຫຼືວ່າ 3 ແມັດ ກໍບໍ່ຮູ້ກັນເນາະ. 4 ແມັດຄືຊິຍາວກວ່ານີ້ເນາະ. ແມ່ນບໍ່? ສົງໄສສາມເນາະ 3 ແມັດ. ດຽວເອົາແມັດໄປແທກມື້ ປະມານ 3 ແມັດ. ຈະມີແມັດບໍ່? ໃຜມີແມັດ? ບໍ່ ບໍ່ມີ ບໍ່ມີ. ໂອ້ ດຽວບໍ່ເປັນຫຍັງ ຊື້ເອົາໃໝ່ ດຽວທີມງານຊື້ ແລ້ວແທກ ເຮົາກໍມາເຮັດກະຕ໊ອບເຮົາແດ່. ໂດຍ ໂອ້ ກະຕ໊ອບເຮົາກໍຕ້ອງມີມາດຕະຖານໄດ້ໜ້ອຍໜຶ່ງເນາະ. ໂດຍ ເອີ ມັນຕ້ອງມີແມັດອີກໄດ້ໜ້ອຍໜຶ່ງ ຖ້າບໍ່ມີແມັດ ຫ້ວຍ ລົມມາກໍຮຽບຮ້ອຍ ມັນກໍຊື່ລະແງງຢູ່ເນາະ ຊື່ລະແງງ ເສຍຊື່ໝົດແລ້ວບັດນີ້. ເອີ ຊື່ລະແງງຢູ່ ບໍ່ໄດ້ໄດ້ແບບນີ້ ຕັ້ງຂຶ້ນມາ ຕ້ອງໄດ້ຝັງອີກເດ້ ບໍ່ຝັງມັນກໍປິວໄປເລີຍ. ແມ່ນ ກະຕ໊ອບເຮົາ ແມ່ນແຫຼະ. ອ້າຍເຮັດເປັນບໍ່? ເຈົ້າເຮັດເປັນບໍ່? ເຮັດອັນນີ້ບໍ່? ແມ່ນໆ ເຮັດກະຕ໊ອບນີ້ໆ ກະຕ໊ອບແບບນີ້ເປັນບໍ່ເຈົ້າ? ເອົາ ບາງເທື່ອເປັນຢູ່ ບາງເທື່ອເປັນຢູ່ ເຄີຍເຮັດຢູ່ ສ່ວນຫຼາຍ ອໍ ເຮືອນເຈົ້າເດ້ຊະ ເຈົ້າໃຜເຮັດ ເຈົ້າບໍ່ເຮັດ? ເຮັດເອງນັ້ນແຫຼະ. ໂອ້ ຖືວ່າສຸດຍອດແລ້ວຊະ ໃຫ້ອ້າຍເພິ່ນນີ້ແຫຼະເປັນຊ່າງພີ່ນ້ອງ ເຫັນແລ້ວ ເຫັນແລ້ວ ບໍ່ໄດ້ ສ່ວນຫຼາຍພໍໄດ້ຢູ່ເນາະ ເປັນຊ່າງແລ້ວພີ່ນ້ອງ. ຖ້າອ້າຍໄດ້ເຮັດເປັນບໍ່? ບໍ່ ບໍ່ເປັນຊ້ຳ ມີແຕ່ອ້າຍເພິ່ນເປັນເນາະ. ໂດຍ ມີແຕ່ວ່າມາຈັບມາຊ່ອຍເພິ່ນເນາະ. ໂດຍ ທີມງານກໍຊິມາຈັບຊ່ອຍຄືກັນຫັ້ນແຫຼະ ມາເບິ່ງມາແຍງນຳກັນຫັ້ນແຫຼະ. ໂດຍ ກໍບໍ່ໄດ້ປະໄດ້ຖິ້ມດອກພີ່ນ້ອງ ບໍ່ໄດ້ໃຫ້ອ້າຍເພິ່ນເຮັດຜູ້ດຽວ ກໍຫຼາຍຜູ້ຫຼາຍຄົນແຫຼະຊິມາຈັບມາຍໍຊ່ອຍເນາະ. ໂດຍ ພີ່ນ້ອງເອີຍ ພວກທາງຊາວບ້ານເພິ່ນຂົນເຟືອງໄປໃສເດ້ ພຸ້ນ ໃຫ້ງົວໃຫ້ຄວາຍບໍ່? ໃຫ້ຄວາຍເນາະ. ໂດຍ ເອີ ເພິ່ນໄປຊື້ເຟືອງປະມານນີ້ເນາະ. ໂດຍ ໃຜເຂົາເຄີຍເຂົ້າໄປ ເຈົ້າເຄີຍເຂົ້າໄປບໍ່ບ້ານນີ້? ບໍ່ ອັນນີ້ນາໜອງຄາ ເປັນທົ່ງນາ ເປັນທົ່ງນານະ. ໂດຍ ເອົ້າ ບໍ່ແມ່ນ ບໍ່ແມ່ນເປັນບ້ານບໍ່ຢູ່ໃນ? ບໍ່ ທົ່ງນາ. ເອີ ບັດເຮືອນເດ້ຊະ ບໍ່ມີບໍ່ເຮືອນບ້ານ? ເຮືອນພຸ້ນ ເຮືອນຢູ່ພຸ້ນ. ອັນນີ້ເພິ່ນໄປຊື້ຢູ່ໃສຊະນີ້? ອັນນີ້ກໍອາດຊິບໍ່ໄດ້ຊື້ລະບາ. ບໍ່ ເຂົາໄປເອົາຢູ່ນາລະບາ. ໂອ້ ຢູ່ນາບໍ່? ເອີ ສະແດງວ່າເປັນນາບໍ່ໃນນີ້? ບໍ່ໄດ້ເປັນເຮືອນ ບໍ່ໄດ້ເປັນບ້ານເນາະ. ບໍ່. ໂອ້ ເອົາຊະ ຄິດວ່າເປັນເຮືອນ. ບໍ່ ສະແດງວ່າທ່ຽວໄປທ່ຽວມານີ້ທ່ຽວໄປນາເນາະ. ໂດຍ ຂ້ອຍຄິດວ່າເປັນບ້ານນະຢູ່ໃນ. ບໍ່ ແມ່ນ ກຳລັງວ່າຊິຂີ່ລົດໄປເບິ່ງ ແຄມທາງແດງນັ້ນແຫຼະ. ໂອ້ ມີແຕ່ພຸ້ນແຫຼະ ທາງພຸ້ນແຫຼະເປັນບ້ານ ພີ່ນ້ອງເອີຍ. ແມ່ນ ໂດຍ ໂດຍ ໂດຍ. ສົມມຸດຊິໄປຕັດເອົາໄມ້ ເອົາໄມ້ຫຍັງອ້າຍ? ຊິເປັນພວກໄມ້ຫຍັງມາເຮັດກະໂຕບເຮົານີ້? ໄມ້ທຳມະດານີ້ແຫຼະ. ຖ້າຢູ່ຊົ່ວຄາວກ່ອນ ເປັນໄມ້ລວມເລີຍເນາະ. ໄມ້ລວມເລີຍ ໄມ້ຫຍັງກໍເອົາມາເລີຍເນາະ. ໂດຍ ບໍ່ຕິວ່າຊັ້ນ ບໍ່ຕິ. ມັນ ຖ້າເຮົາມຸງດີມັນບໍ່ຊອດ ມັນກໍບໍ່ດອກເນາະອ້າຍເນາະ. ໂດຍ. ເພາະວ່າມັນ ເຮົາເລືອກ ເຮົາເລືອກ ເຮົາຮູ້ຈັກຢູ່ດອກໄມ້ ສະເພາະວ່າ ອໍ ໂຕນັ້ນມັນ ໄມ້ນັ້ນມັນມີແນວເຈາະແນວນັ້ນ. ໂອ້ ເພິ່ນຮູ້ຢູ່. ຮູ້ຢູ່ ຮູ້ຢູ່ ພີ່ນ້ອງເອີຍ ມີແຕ່ໄປເບິ່ງນຳກັນວ່າມີໄມ້ຫຍັງແດ່ເນາະ. ໂດຍ. ຄັນເອົາໄມ້ບໍ່ນຳລອຍກໍມັນມີແມງເຈາະແມງຫຍັງເດ້. ແມ່ນ. ແປັບດຽວເນາະ. ຫັກແກັກຮຽບຮ້ອຍ ພີ່ນ້ອງເອີຍ. ເສຍຊື່ເບິດແລ້ວບັດນີ້ຕັດເນາະ ຄົນຕັດ. ເອົາ ເຮັດແບບເຕັມມາດຕະຖານເລີຍເນາະ. ໂດຍ. ທາງອ້າຍເພິ່ນໂຊສີມືກ່ອນ ພີ່ນ້ອງເອີຍ ຖ້າລຸ້ນເບິ່ງນຳກັນ. ທາງອ້າຍແສງບໍ່? ອ້າຍຫຍັງເກາະ? ແຂນຄຳ. ອ້າຍແຂນຄຳ. ໂດຍ. ໂອ້ ຊື່ແຂນຄຳ ພີ່ນ້ອງເອີຍ ຄັກແທ້ນີ້ເນາະ. ເອົາ ຕໍ່ໄປກໍຊິໄດ້ແຂນນັ້ນແຫຼະ ພີ່ນ້ອງເອີຍ. ເອົາ ໂຊສີມືຊ່າງ ມື້ໜ້າມື້ໃນຖ້າເຮັດດີກໍຊິໄດ້ແຂນຄຳແລ້ວແຫຼະ. ໂດຍ. ໂອເຄຊະ ດຽວມື້ໜ້າມື້ໃນມາພົບມາພໍ້ກັນໃໝ່ເນາະ. ໂດຍ ໂດຍ ທາງໃຫ້ທາງ ສະບາຍດີ ໂດຍ ສະບາຍດີ ສະບາຍດີ ເດີນທາງປອດໄພເດີ. ໂດຍ ໂດຍ ໄປກ່ອນ ພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍເນາະ ກະເລື່ອງລາວຂອງມື້ນີ້ກະຊິປະມານນີ້ແຫຼະ ກະຄືເປັນທາງມື້ຮືເນາະ ພີ່ນ້ອງ ອີກສອງມື້ວ່າຊັ້ນຊະ ໃຫ້ທາງເພິ່ນ ທາງອ້າຍແກ້ວ ແລະ ຄອບຄົວເພິ່ນໄປຫາຕັດໄມ້ຕັດຕອກກ່ອນວ່າຊັ້ນຊະເນາະ ໃຫ້ວ່າຊິທ່ຽວໄປມາມັນກະບໍ່ສະດວກ ເພາະວ່າມັນທ່ຽວຫຼາຍຫຼົບເນາະ ພີ່ນ້ອງ. ບໍ່ຈັກຢາກຕັດໄມ້ ບໍ່ຈັກອອກມາ ຂົນໄມ້ອອກມາແດ່ ຫຼົບໄປຫຼົບມາເນາະ ກໍໃຫ້ເພິ່ນຕັດໄມ້ແບບໃຫ້ມັນຄົບເລີຍ ແລ້ວກໍຊິໃຫ້ທາງເພິ່ນ ແລ້ວກໍທີມງານນີ້ເຮັດຊ່ອຍກັນເນາະ ແລ້ວກໍທາງອ້າຍແຂນຄຳເພິ່ນ ພີ່ນ້ອງເນາະ ມາເຮັດຊ່ອຍທາງຊາວບ້ານເພິ່ນທີ່ເພິ່ນມານຳກັນຫັ້ນແຫຼະ ພີ່ນ້ອງເນາະ. ເພິ່ນກໍ ໂອ້ ຊ່ວຍຊູມາຫຼາຍເລື່ອງຫຼາຍລາວເລີຍເດ້ ທາງອ້າຍແຂນຄຳເພິ່ນກໍໄດ້ເນາະ. ຂໍຂອບຄຸນຂອບຄຸນເພິ່ນ ຂອບໃຈເພິ່ນຫຼາຍໆ ທີ່ແນ່ໆກໍທາງ FC ແລ້ວກໍຜູ້ໃຫຍ່ໃຈດີເນາະ ພີ່ນ້ອງ ທີ່ເພິ່ນໄດ້ຊື້ຮອກຊື້ດິນ ຊື້ເຄື່ອງຊື້ຂອງ ໃຫ້ທາງຄອບຄົວ ແຕ່ລະຄອບຄົວຫັ້ນແຫຼະເນາະ ພີ່ນ້ອງ ທີ່ເພິ່ນຂາດເພິ່ນເຂີນຫັ້ນແຫຼະເນາະ. ໂດຍ ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆເດີ ທາງ FC ຜູ້ໃຫຍ່ໃຈດີເນາະ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ ສາທຸເນາະ ພີ່ນ້ອງ. ໄປຊະ ພີ່ນ້ອງ ກະພຸ້ນແຫຼະ ຮອດມື້ຮອດຍາມ ດຽວກະຊິອັບເດດໄປເລື້ອຍໆເນາະ ວ່າເພິ່ນເຮັດ ເພິ່ນດຳເນີນເລື່ອງລາວໄປຮອດຂັ້ນໃດ ບ່າວນ້ອຍກະຊິອັບເດດໄປເລື້ອຍໆເນາະ. ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.